ສະບາຍດີ, ມື້ນີ້ເຮົາຊິມາແນະນຳສິນຄ້າໃໝ່ທີ່ເຮົານຳເຂົ້າມາຂາຍ ເຊິ່ງເປັນແບຣນຂອງ ZK Deco ຈະເປັນລຸ້ນນີ້ເນາະ ເປັນຕົວ Parking Barrier ລຸ້ນນີ້ມີຊື່ວ່າ BGM 500 ເປັນຕົວລຸ້ນເລີ່ມຕົ້ນທີ່ທາງເຮົາຈຳໜ່າຍຢູ່. ເຊິ່ງອຸປະກອນທີ່ແຖມມາໃຫ້ໃນຊຸດນີ້ເນາະ ກໍຈະມີຣີໂມດສອງອັນເນາະ ແລ້ວກໍມີຊຸດໄມ້ກັ້ນ ແລ້ວກໍຈະມີຕົວນີ້ເນາະ ທີ່ຈະເປັນເຣດ້າ ເອົາໄວ້ກັນບໍ່ໃຫ້ໄມ້ເວລາມັນລົງມາແລ້ວຟາດຄົນບໍ ຫຼືວ່າຟາດລົດ. ລັກສະນະການໃຊ້ງານເບື້ອງຕົ້ນເນາະ ກໍສາມາດເປີດປະຕູໂດຍການກົດປຸ່ມນີ້ໄດ້ເນາະ ຈະເປັນລັກສະນະນີ້ເນາະ. ນອກຈາກນີ້ເນາະ ຕົວເຣດ້າເຊັນເຊີຂອງເຮົາຍັງມີຄຸນນະສົມບັດຄືທີ່ກ່າວໄວ້ກ່ອນໜ້ານີ້ເນາະ ກໍຄືສາມາດປ້ອງກັນບໍ່ໃຫ້ໄມ້ລົງມາຟາດຄົນ ຫຼືວ່າຟາດລົດ ຫຼືວ່າສິ່ງຂອງທີ່ມີການຜ່ານໄປໄດ້. ກໍຈະເຫັນໄດ້ວ່າເມື່ອເວລາເຮົາຍ່າງຜ່ານ ຕອນທີ່ໄມ້ມັນຟາດລົງເນາະ ໄມ້ ເມື່ອເວລາເຮົາເຂົ້າໄປໃນເຣດ້າ ໄມ້ຈະເດັ້ງກັບຂຶ້ນໄປ ເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດຟາດຄົນ ຫຼືວ່າຟາດລົດ. ອັນນີ້ຈະເປັນລະບົບການໃຊ້ງານເບື້ອງຕົ້ນເນາະ. ນອກຈາກນີ້ ເຮົາຍັງສາມາດປັບໃຊ້ໄມ້ກັ້ນລົດຕົວນີ້ເນາະ ໃຫ້ສາມາດເປັນມີປຸ່ມກົດກໍໄດ້ ຫຼືວ່າສະແກນໃບໜ້າ ສະແກນລາຍນິ້ວມື ຫຼືວ່າເປັນການສະແກນບັດ ກໍສາມາດປັບປະຍຸກໃຊ້ໄດ້ຄືກັນ. ລວມໄປເຖິງການອ່ານປ້າຍທະບຽນຂອງລົດ ກໍສາມາດອ່ານໄດ້ຄືກັນເນາະ. ສຳລັບຕົວນີ້ລຸ້ນເລີ່ມຕົ້ນຂອງເຮົາເນາະ BGM 500.